ຫຍັງປະມານນີ້. ຖືວ່າເປັນອີກໜຶ່ງໂປຣແກຣມຟຣີດີໆ ທີ່ວ່າສາລະພັດປະໂຫຍດ ແນ່ນອນ ເຈົ້າ ມາແນະນຳກັນເນາະ. ແລະ ຕອນນີ້ກໍໄປພັກຜ່ອນກ່ອນຈັກໜ້ອຍ ຈຶ່ງກັບມາສືບຕໍ່ໄລຍະສຸດທ້າຍ. ກໍກັບເຂົ້າມາໄລຍະທີສາມ ເຈົ້າ ເນາະ. ຕອນນີ້ກໍເຄຍໜ້າໂຕະອອກໄປໃຫ້ມັນໂລ່ງໆ ໂລ່ງໆ ເພາະວ່າຕີເຫຼັກມາມັກ ບໍ່ມີເຫດຜົນຫຍັງເນາະ ຕີເຫຼັກມັກກໍເລີຍເຄຍໃຫ້. ເຊິ່ງຕົວນີ້ເປັນຊ່ວງ PC Lab ເນາະ. ເຈົ້າ ນັ້ນລະ ກໍມີອຸປະກອນມາແນະນຳກັນອີກເຊັ່ນເຄີຍຫັ້ນແຫຼະ. ແມ່ນແລ້ວ ມື້ນີ້ກໍວາງຢູ່ໜ້າໂຕະກັນນີ້. ກ່ອນຈະໄປຟັງ PC Lab ມາຟັງຄຳຖາມກ່ອນດີກວ່າ. ຄຳຖາມເນາະ ອີກຮອບໜຶ່ງ ເຮົາຖາມວ່າຫຍັງໂກ້? ເຊິ່ງຄຳຖາມກໍແມ່ນ ລະບົບປະຕິບັດການຂອງ Apple ແມ່ນຫຍັງ? ເຈົ້າ ແມ່ນຫຍັງເນາະ? ຕົວເລືອກມີກະສາມຕົວເລືອກເນາະ. E1 ເນາະ E1 ແມ່ນ Windows ເຈົ້າ E2 ແມ່ນ Linux ແລະ E3 ແມ່ນ Mac Mac ຈະແມ່ນຂໍ້ໃດເນາະ ກໍຕອບກັນເຂົ້າມາ E1 E2 ຫຼືວ່າ E3 ເນາະ. ກໍຖືວ່າເປັນໄລຍະສຸດທ້າຍແລ້ວ ກໍເຫຼືອເວລາອີກໜ້ອຍໜຶ່ງເນາະ ຍັງພໍສົ່ງກັນເຂົ້າມາໄດ້ ກໍສົ່ງກັນເຂົ້າມາໄດ້ເລື້ອຍໆເນາະ ສຳລັບຄຳຕອບ ສາມຄຳຕອບໃຫ້ເລືອກ. ບໍ່ແນ່ໃຈກໍສົ່ງມາສາມອັນໂລດ ແຕ່ວ່າເທື່ອລະອັນເດີລະ ຢ່າສົ່ງມາອັນດຽວສາມຄຳຕອບບໍ່ໄດ້ນະ. ເຮົາຊິເວົ້າເລື່ອງຫຍັງກັນມື້ນີ້? ເຊິ່ງມື້ນີ້ເນາະ ເຮົາຈະເວົ້າເລື່ອງກ່ຽວກັບແທັບເລັດ ເນື່ອງຈາກມີທ່ານຜູ້ຊົມທາງບ້ານເພິ່ນສົ່ງເຂົ້າມາຖາມຫຼາຍ ເຈົ້າ ວ່າຢາກໃຫ້ແນະນຳການເລືອກຊື້ແທັບເລັດແດ່. ມີແບບໃດແດ່ແມ່ນບໍ່? ແມ່ນແລ້ວ ລາຄາຈັ່ງໃດ ຍີ່ຫໍ້ ແມ່ນແລ້ວ ຕົວໃດທີ່ວ່າໃຊ້ຈັ່ງໃດ ໃຊ້ຄຸ້ມເປັນຈັ່ງໃດເນາະ. ເຮົາກໍຈະມາແນະນຳກັນເລີຍມື້ນີ້ ໃຫ້ຮູ້ກັນເລີຍ. ແມ່ນແລ້ວ ເຊິ່ງວ່າຢູ່ໃນໜ້າໂຕະຂອງພວກເຮົາຕອນນີ້ກໍຈະມີສອງອັນ ແມ່ນ ເນາະ ສອງອັນ ສອງລະບົບປະຕິບັດການ. ໃຈແທ້ແລ້ວພວກເຮົາກໍຢາກເອົາມາເບິດທຸກລະບົບ ທຸກໆຍີ່ຫໍ້ ແຕ່ວ່າງົບປະມານຂອງເຮົາ ມີຈຳກັດເນາະ ຖືກຊ່ວຍເຫຼືອມາຊະວ່າ ເຮົາຖືກຊ່ວຍເຫຼືອມາຕອນນີ້ເນາະ. ອັນນີ້ກໍຄືວ່າຫຼັກໆເນາະ ການທີ່ວ່າເຮົາຈະຊື້ແທັບເລັດ ໜຶ່ງຕ້ອງ ບາງຄົນຕອນນີ້ເຫັນກະແສ ແມ່ນ ເຈົ້າ ກະແສແທັບເລັດກຳລັງໄດ້ຮັບຄວາມນິຍົມ. ບາງທ່ານອາດຊິຄິດວ່າມັນຕ້ອງຢາກມີ ຕ້ອງຢາກໄດ້ ແຕ່ວ່າມັນຈຳເປັນບໍ່? ເທຣນດີ້ ເພິ່ນວ່າຊັ້ນເດ້ ເປັນຄົນທີ່ຕ້ອງຕາມຍຸກຕາມສະໄໝ. ຂໍ້ທຳອິດເລີຍກໍຄືຈຳເປັນຫຼືບໍ່? ຈຳເປັນຫຼືບໍ່ເນາະ ຕ້ອງຖາມຕົວເອງກ່ອນເນາະ ກ່ອນຊິໄປເບິ່ງວ່າມັນມີລະບົບໃດແດ່ຫັ້ນນະເນາະ ຊິເອົາໄປຈຳເປັນບໍ່? ໜຶ່ງເນາະ ແທັບເລັດນີ້ວຽກຫຼັກໆທີ່ມັນຈະມາຊ່ອຍເຮົາໄດ້ນະ ໜຶ່ງກໍຄືເວົ້າເລື່ອງການບັນທຶກ ແມ່ນແລ້ວ ເນາະ ບັນທຶກຕ່າງໆ ເຊັ່ນວ່າປະຕິທິນ ຄົນທີ່ຕ້ອງໄປປະຊຸມເລື້ອຍໆ ມີວຽກເລື້ອຍໆ ຂໍ້ຄວາມ ຫຼືວ່າອີເມວ ມັນຈະສະດວກກວ່າຢູ່ໃນໂທລະສັບມືຖື ແລະກໍສະດວກກວ່າຢູ່ໃນໂນ້ດບຸກ. ເຈົ້າ ຖ້າຈະວ່າແລ້ວແທັບເລັດນີ້ຄ້າຍໆກັບສະມາດໂຟນປັດຈຸບັນ ຕ່າງແຕ່ມັນໜ້າຈໍໃຫຍ່ ໃຫຍ່ຂຶ້ນ ການໃຊ້ວຽກກໍສະດວກຂຶ້ນ ສະດວກຂຶ້ນເນາະ. ສະນັ້ນ ອັນນີ້ຢາກໃຫ້ຄິດດີໆເນາະ. ແມ່ນລະ ສະນັ້ນວຽກຫຼັກໆທີ່ມັນຈະເຮັດໄດ້ກໍຄືເປັນແບບພວກໄປປະຊຸມ ຊິຕີເຫຼັກໄປປະຊຸມ ຖືແທັບເລັດໄປ ແທນທີ່ຊິເອົາໂນ້ດບຸກໄປຕັ້ງໄຂປວກ ກໍຍາກເນາະ. ຕອນນີ້ໄປຈົດບັນທຶກງ່າຍໆ ອັນນີ້ຄືເພິ່ນເອີ້ນວ່າໜ້າທີ່ຂອງມັນ ໜ້າທີ່ຫຼັກໆເລີຍ ຫຼັກໆຂອງແທັບເລັດ. ນອກເໜືອຈາກຫັ້ນກໍຈະເປັນແບບບັນເທີງ ຟັງເພງ ເບິ່ງໜັງ ຫຼິ້ນເກມ ອີ່ຫຍັງໄປ ສ່ວນໃຫຍ່ຈະເປັນຫຼິ້ນເກມ ອີ່ຫຍັງປະມານນີ້ ຫຼັງໆນີ້ຍັງໜັກທາງຫຼິ້ນເກມຫຼາຍ ເນາະ ເນື່ອງຈາກວ່າມັນບໍ່ຕ້ອງມອດເຄື່ອງ ແມ່ນ ກໍຄືມັນສະແຕນບາຍໄດ້ ຄືໂທລະສັບມືຖື ເຮັດໃຫ້ເຮົາໃຊ້ໄດ້ຕະຫຼອດ ອີ່ຫຍັງປະມານນີ້. ອັນນັ້ນຄືຫຼັກໆ ແມ່ນ ເຈົ້າ. ບັດນີ້ບາງຄົນຈະວ່າຊິຄິດ ຊິຂາຍໂນ້ດບຸກ ໄປຊື້ແທັບເລັດ ຊື້ແທັບເລັດ ມັນ ໂອ້ ຄັນຊິວ່າແລ້ວໂນ້ດບຸກກັບແທັບເລັດນີ້ມັນປ່ຽນກັນບໍ່ໄດ້ ບໍ່ໄດ້ເນາະ ແທນກັນ ແທນກັນບໍ່ໄດ້ ມັນບໍ່ເທົ່າກັນແມ່ນບໍ່? ບໍ່ເທົ່າກັນ ຊິເອົາມາເຮັດພິມເອກະສານ ພິມໄດ້ຄືກັນ ແຕ່ວ່າມັນຈະບໍ່ຄືໂນ້ດບຸກ. ລອງຄິດເບິ່ງແບບໜ້າຈໍຊີ້ເນາະ ພິມໝົດມື້ຊີ້ ກໍບໍ່ໄດ້ເນາະ ຫຼືວ່າຊິເອົາໄປເຮັດແບບອອກແບບຮູບ ໂຟໂຕຊອບ ນີ້ຊີ້ ບໍ່ມີ. ສະນັ້ນແທນກັນບໍ່ໄດ້ ອັນນີ້ໃຫ້ ມັນແທນກັນບໍ່ໄດ້ຢູ່ແລ້ວ ໃຫ້ເຂົ້າໃຈກ່ອນ ແມ່ນ ເນາະ. ສະນັ້ນຄັນບໍ່ມີຈຸດປະສົງຕາມທີ່ວ່າມານີ້ ບໍ່ຊື້ດີກວ່າ ບໍ່ຊື້ດີກວ່າ. ແຕ່ສົມມຸດເຫັນໝູ່ມີແລ້ວຢາກມີຊີ້ ເອົາ ຈຸດປະສົງຫຼັກເລີຍແບບ ບັດນີ້ມາຂໍ້ຕໍ່ໄປຊະ ມາເວົ້າເລື່ອງວ່າລະບົບປະຕິບັດການເນາະ. ອັນນີ້ຄືເປັນໂຕຕັດສິນໃຈໃນການເລືອກ ຫຼັກໆ ແລະທີ່ຂາຍກັນຢູ່ໃນປັດຈຸບັນກໍຈະມີຢູ່ປະມານ ເອົາສີ່ລະບົບໃຫຍ່ຊະ ແມ່ນລະ ເນາະ. ອັນອື່ນໆເຮົາບໍ່ຂໍກ່າວເຖິງ ມັນບໍ່ໄດ້ຮັບຄວາມນິຍົມ. ຫຼັກໆກໍຈະມີ iOS ເນາະ ຂອງ Apple ເນາະ ເປັນຍັງໄງ ກໍຄື ແບບນີ້ ໃຫ້ເດັກຈັບໂຊເນາະ ໜ່ວຍ iPad ເນາະ ເປັນ iPad 2 ເນາະ. ແມ່ນລະ ໜ່ວຍ iPad ເນາະ ກໍຈະເປັນໃຊ້ iOS ຂອງທາງບໍລິສັດ Apple ເຊິ່ງກໍແນ່ນອນເນາະ ເລື່ອງແທັບເລັດນີ້ຈະແນະນຳຫຼັກໆເລີຍ ກໍຄືວ່າເປັນ Apple ນີ້ຈະໃຊ້ດີ ໃຊ້ດີ ແລ້ວກໍໝາຍຄວາມວ່າມີໂປຣແກຣມຮອງຮັບຫຼາຍກວ່າໝູ່ ແມ່ນ ໃນຕະຫຼາດແທັບເລັດ ຖືວ່າເໝາະສົມແກ່ຜູ້ໃຊ້ທຸກປະເພດ. ຂອງ Apple ນີ້ສ່ວນຫຼາຍຈະເປັນແບບ ເພິ່ນເອີ້ນວ່າ user friendly ເນາະ ກໍຄືແບບເປັນເພື່ອນ ເປັນມິດກັບຄົນໃຊ້ ໃຊ້ງ່າຍ ໃຊ້ງ່າຍ ໃຊ້ງ່າຍ. ແລະລະບົບອັນທີສອງຕໍ່ມາເນາະ ຈະເປັນທີ່ໄດ້ຮັບຄວາມນິຍົມສູງ ກໍຄືຈະເປັນລະບົບ Android Android ໂອ້ ສີຂາວໆເນາະ. ຕົວນີ້ເປັນຂອງ Samsung ເນາະ. ແມ່ນລະ ກໍກົດເປີດເບິ່ງໜ້າຈໍ ຈະເປັນ Android ກໍຈະເປັນລັກສະນະແນວນີ້ເນາະ. ອັນນີ້ຄືລະບົບ Android ແມ່ນ ທີ່ວ່ານິຍົມກັນຢູ່ໃນທັງໂທລະສັບ ແລ້ວກໍມາໃນແທັບເລັດນີ້ນຳ. ອັນນີ້ເປັນສອງປະເພດ ແລະ ແບບທີສາມເນາະ ແບບທີສາມຈະແມ່ນໂຕຄ້າງຂອງ BlackBerry. ແມ່ນແລ້ວ ເປັນ Playbook ເນາະ. ເອີ້ນວ່າ BlackBerry Playbook. ແບບນັ້ນນີ້ກໍຈະຍັງ ບ້ານເຮົາບໍ່ຄ່ອຍນິຍົມ. ແມ່ນແລ້ວ. ບໍ່ເຫັນເນາະ ເຮົາກໍເລີຍບໍ່ໄດ້ມີເຄື່ອງມາໂຊ ເພາະວ່າບ້ານເຮົາກໍບໍ່ທັນມີຂາຍ. ແລ້ວກໍແບບທີສີ່ເປັນ Windows. Windows. ເປັນ Windows ເຊິ່ງວ່າ Windows ນີ້ກໍບໍ່ແນະນຳຄືກັນ. ເພາະວ່າ ມັນເປືອງແບັດເຕີຣີ. ເນື່ອງຈາກວ່າລະບົບຂອງ Windows ເພິ່ນດຶງພະລັງມາຈາກ CPU ເປັນພວກ x86 ມັນຈະໃຊ້ໄຟສູງ. ໃຊ້ໄຟສູງ ບໍ່ຄືພວກ Android ພວກ iOS ທີ່ຈະເປັນ CPU ແບບ ARM ມັນຈະກິນໄຟໜ້ອຍກວ່າ. ກໍຄືສະຖາປັດການຜະລິດຂອງມັນບໍ່ຄືກັນ. ແມ່ນລະ. ສະນັ້ນກໍຄື Windows ນີ້ ຄັນຖ້າວ່າໃຜຢາກໃຊ້ນີ້ກໍຖ້າ Windows 8 ດີກວ່າ. ແມ່ນ ເນາະ ຕອນນີ້ບໍ່ຟ້າວຕັດສິນໃຈເທື່ອ ບໍ່ຟ້າວຊື້. BlackBerry Playbook ກໍບໍ່ເໝາະກັບບ້ານເຮົາ. ແມ່ນ ເພາະວ່າຕະຫຼາດຂອງ BlackBerry ຈະຕ້ອງໃຊ້ກັບ BlackBerry Service ເຊິ່ງວ່າບ້ານເຮົາບໍ່ມີ. ສະນັ້ນຕັດອອກໄປ. ແມ່ນລະ. ສະນັ້ນທ່ານທີ່ກຳລັງຄິດຢາກຊື້ແທັບເລັດ ພວກເຮົາແນະນຳສອງລຸ້ນ ສອງປະເພດເນາະ ທີ່ພວກເຮົາ ທ່ານຜູ້ຊົມທີ່ຢູ່ລາວເນາະ. ແມ່ນລະ. ຢາກແນະນຳວ່າ Android ກັບ iOS. ແລະ ທັງສອງໂຕນີ້ສາມາດລົງພາສາລາວ ພິມພາສາລາວໄດ້ພ້ອມ. ໂອ້ ໄດ້ພ້ອມ. ຍົກຕົວຢ່າງເນາະ. ລອງຕົວຢ່າງເບິ່ງຄີບອດພາສາລາວຂອງ iPad ເນາະ. ໃຫ້ຕີເລັກເປີດໃຫ້ເບິ່ງເນາະ. ສຳລັບ iPad ນີ້ກໍຈະມີຫຼາຍລາຄາໃຫ້ເລືອກ. ແມ່ນ. ເຊິ່ງລາຄາເລີ່ມຕົ້ນຈະຢູ່ປະມານ 4 ລ້ານ 4 ລ້ານກວ່າ 4 ລ້ານປາຍໆ ເກືອບ 5 ລ້ານ. ອັນນີ້ ຄີບອດພາສາລາວ ຄີບອດພາສາລາວ 4 ລ້ານປາຍໆ ກະລາຄາເປັນ 16 ກິກ Wi-Fi. ແມ່ນ. ຖ້າວ່າເປັນຢາກໄດ້ຂະໜາດເນາະ ຫຼາຍຂຶ້ນ ກໍຕ້ອງເພີ່ມເງິນຂຶ້ນ. ຫຼືວ່າຈະໄດ້ແບບເປັນແບບ 3G ສາມາດໃສ່ຊິມໄດ້ ສາມາດອິນເຕີເນັດເຄື່ອນທີ່ໄດ້ ກະເພີ່ມຂຶ້ນ ເພີ່ມຂຶ້ນ. ອັນນັ້ນເນາະ. ສ່ວນວ່າແທັບເລັດອື່ນໆທີ່ເປັນ Android ມີຫຼາຍຍີ່ຫໍ້ເລີຍ ຫຼາຍຍີ່ຫໍ້ໃຫ້ເລືອກ. Samsung ໂຕ iOS ນີ້ມັນສະເພາະ Apple ເນາະ. ສະເພາະ Apple. ແຕ່ Android ນີ້ບໍ່ ຫຼາຍຍີ່ຫໍ້ເລີຍ. ມີນັບມາເລີຍເນາະ. Samsung ເຈົ້າ Motorola HTC Dell Acer Asus ຫຼາຍອີ່ຫຼີ. ໂອ້ Lenovo ຖືວ່າເກືອບທຸກບໍລິສັດຄອມພິວເຕີນະ. ນອກຈາກພວກບໍລິສັດດັງໆແລ້ວ ຍັງມີບໍລິສັດອື່ນໆອີກເນາະ. Huawei. ເຈົ້າ. ບາງບໍລິສັດແບບເຮົາບໍ່ເຄີຍໄດ້ຍິນກໍມີ. ອີຫຍັງແບບນີ້ກໍມີ. ສະນັ້ນມັນມີຫຼາຍໆໂຕໃຫ້ເລືອກເນາະ. ສ່ວນວ່າຈຸດເດັ່ນທີ່ແຕກຕ່າງກັນກໍຄືການເຮັດວຽກມັນຈະໃກ້ຄຽງກັນ. ແມ່ນແລ້ວ. ຄວາມສາມາດໃກ້ຄຽງກັນຫຼາຍ. ເຈົ້າ. ແລະກໍບາງໂປຣແກຣມນີ້ຄືກັນອີກ. ຄືກັນອີກ. ສະນັ້ນມັກອັນໃດຊື້ອັນນັ້ນ. ແມ່ນ. ລາຄາບໍ່ແມ່ນໂຕຕັດສິນ ເພາະວ່າລາຄາມັນທໍ່ກັນ. ໂອ້. ລາຄາສ່ວນໃຫຍ່ແລ້ວ ຄັນເປັນພວກ 10 ນິ້ວເນາະ ແບບ iPad ນີ້ນະ ຄັນເປັນແທັບເລັດ Android 10 ນິ້ວ ລາຄາເລີ່ມຕົ້ນກໍສ່ຳໆກັບ iPad 4 ລ້ານປາຍ. ແມ່ນ. ບໍ່ລື່ນກັນເນາະ ຍົກເວັ້ນໂຕ 7 ນິ້ວ ແບບນີ້ເນາະ ພວກ 7 ນິ້ວຈັ່ງຊີ້ ມັນກໍຈະຖືກກວ່າ. ຖືກກວ່າ. ເພາະມັນຈໍມັນນ້ອຍກວ່າ ມັນກໍຈະຖືກກວ່າ ແລ້ວກໍທີ່ສຳຄັນອີກອັນໜຶ່ງກໍຄືວ່າ 7 ນິ້ວກັບ 10 ນິ້ວ ໂຕນີ້ຢາກໃຫ້ພິຈາລະນາ. ແມ່ນ. ເລື່ອງນ້ຳໜັກ. ເພາະວ່າ ເອົາໃຫ້ຕີເລັກຖືໃສ່ກັນເບິ່ງດູ ອັນໃດໜັກກວ່າອັນໃດ. ໂອ້ ໜັກກວ່າຫຼາຍເລີຍ. ຫຼາຍບໍ່? ເນາະ ເວລາໃຊ້ 10 ນິ້ວ ເວລາຖື ຖືໄປດົນໆ ມັນຈະເມື່ອຍ ເມື່ອຍ. ແລ້ວບາດນີ້ເລື່ອງການຈັບພ້ອມ. ແມ່ນ. ໂຕ 11 ນິ້ວນີ້ ໂຕ 10 ນິ້ວເນາະ ການຈັບຮູ້ສຶກວ່າມັນຈະແບບຢາກຈັບຍາກໜ້ອຍໜຶ່ງ. ຈັບຍາກ. ມັນໃຫຍ່. ແຕ່ວ່າມັນຈະໄດ້ພື້ນທີ່ເຮັດວຽກຫຼາຍ. ໄດ້ພື້ນທີ່ເຮັດວຽກຫຼາຍ. ຄັນເຮົາເບິ່ງນີ້ ໂອ້ ເຕັມຈໍເລີຍເດ້ ຈໍມັນໃຫຍ່ ໃຫຍ່ຕ່າງກັນຫຼາຍເນາະ. ກໍສາມາດເລືອກເອົາໄດ້ເນາະ ລາຄາບໍ່ແມ່ນໂຕຕັດສິນ ມີແຕ່ວ່າຫຼັງໆມານີ້ ຄັນເປັນພວກ 7 ນິ້ວ 5 ນິ້ວ ລາຄາຈະຖືກລົງແບບ ແມ່ນ ຕອນຕົ້ນເຮົາສະເໜີໄປ Lenovo IdeaPad A1 ເຫັນເນາະ ລາຄາກໍຈະຖືກລົງ ຖ້າວ່າເປັນ 10 ນິ້ວ ລາຄາຈະສ່ຳກັນ. ແມ່ນ. ແລ້ວບາດນີ້ເວົ້າເລື່ອງສະເປັກເນາະ ໂຕເລີ່ມທີ່ຂອງ iOS iPad 2 ນີ້ກໍຄືສະເປັກມັນ CPU ເປັນແບບ Dual Core. ສອງແກນ. ສອງແກນ ກໍຄືຄວາມໄວມັນຈະໄວສູງເນາະ. ແມ່ນລະ. ສາມາດເຮັດວຽກໄດ້ຫຼາຍຢ່າງພ້ອມກັນ. ເນາະ ຄືໂຕທາງດ້ານ Android ກໍຈະມີຄືກັນ. ແມ່ນ. ແບບ Samsung Galaxy Tab ໂຕໃໝ່ ເຈົ້າ ຫຼືວ່າ Asus Eee Pad ຫຼືວ່າໂຕ ThinkPad Tablet ກໍຈະເປັນສອງແກນໝົດ. ແມ່ນ. ສະເປັກກໍຈະບໍ່ໄລ່ກັນ ເອົາງ່າຍໆເລີຍ ສະຫຼຸບຊະ. ຟັງຫຼາຍ ສະຫຼຸບຊະ ຟັງຫຼາຍເລີ່ມງົງ. ເລີ່ມງົງ. ສະຫຼຸບເນາະ. ເອົາສັ້ນໆງ່າຍໆ. ເອົາສະຫຼຸບເລີຍ ໃຜມັກ Android ເລືອກ Android ມັກ Apple ເລືອກ Apple. ແມ່ນ. ເລື່ອງລາຄາບໍ່ແມ່ນຕົວຕັດສິນ. ລາຄາບໍ່ແມ່ນຕົວຕັດສິນ ເພາະລາຄາມັນໃກ້ຄຽງກັນຢູ່ແລ້ວ. ແລ້ວພວກໂປຣແກຣມຕ່າງໆໃນຫັ້ນກໍ ໃກ້ຄຽງກັນ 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 ພຽງແຕ່ວ່າ Apple ຈະ user friendly ກວ່າ. ເຈົ້າ. ຈະໃຊ້ງ່າຍກວ່າ. ຄືໃຊ້ງ່າຍ. ຄົນຊື້ໄປເນາະ ຈັບຈັກ 2-3 ມື້ນີ້ ເປັນຫຼາຍເລີຍ. ເນາະ Android ອາດຈະຕ້ອງໃຊ້ເວລາປັບໂຕ. ແມ່ນ. ອີຫຍັງປະມານນີ້ ສະນັ້ນ ຄົນທີ່ອາດແບບຮູ້ເລື່ອງ IT ຫຼາຍແດ່ ສະເໜີໃຊ້ Android ຈະມ່ວນກວ່າ. ມັນປັບແຕ່ງໄດ້ຫຼາຍກວ່າ. ສຳລັບໃຜທີ່ຮຽນເລື່ອງ IT ເນາະ ຢາກແນະນຳທາງ Android ນີ້ ປັບແຕ່ງໄດ້ມ່ວນກວ່າ. ປັບແຕ່ງໄດ້ອິດສະຫຼະກວ່າ. ຄວາມໝາຍຄືເຮົາສາມາດປັບປຸງມັນໄດ້ແມ່ນບໍ່? ແມ່ນລະ. ປ່ຽນແປງມັນໄດ້. ປ່ຽນແປງຫັ້ນ ແກ້ຫັ້ນແກ້ນີ້ໄດ້ ອີຫຍັງແບບນີ້. ແຕ່ທາງດ້ານຂອງ Mac ນີ້ຍາກ. ຍາກ ເພາະມັນລະບົບປິດ. ຄັນວ່າມາຈັ່ງໃດລະແມ່ນຕ້ອງໄປຈັ່ງຊັ້ນ. ແມ່ນລະ ລະບົບປິດຈະເປັນຈັ່ງຊັ້ນ. ເອົາງ່າຍໆກັນເລີຍ ສຳລັບແທັບເລັດ ເລືອກບໍ່ຍາກ. ເລືອກບໍ່ຍາກ ທີ່ສຳຄັນ ຈຳເປັນບໍ່ເນາະ? ຈຳເປັນຕ້ອງໃຊ້ບໍ່? ຈຳເປັນຕ້ອງໃຊ້ ຖາມຕົວເອງກ່ອນເນາະ ເພາະວ່າລາຄາມັນບໍ່ໄດ້ຖືກໆໃດ໋. ຄັນຜູ້ບາງຄົນນີ້ມີມືຖື Apple ຢູ່ແລ້ວ ເອົາຊະ iPhone ແລ້ວກໍມີຄອມ Mac ຢູ່ແລ້ວຊີ້ ແລ້ວຊິຊື້ອີກບໍ່? ຈຳເປັນບໍ່? ຈຳເປັນບໍ່ກັບ iPad ນີ້ນະ? ເພາະວ່າຖ້າຈະມາທຽບກັບໂນ້ດບຸກ ຄືເຮົາເຄີຍເວົ້າໄປແລ້ວເນາະ ຫວ່າງຕົ້ນໆເນາະ ມັນແທນກັນບໍ່ໄດ້. ແທນກັນບໍ່ໄດ້. ແລ້ວລາຄານີ້ກໍບໍ່ໄດ້ຖືກອີກ. ສະນັ້ນມັນບໍ່ໃກ້ກັນເລີຍເນາະ ມັນແທນກັນບໍ່ໄດ້ເລີຍ. ສະນັ້ນຢ່າໄປຄິດວ່າຂາຍໂນ້ດບຸກ ຊື້ແທັບເລັດ. ໂອ້ ຢ່າເລີຍ. ບໍ່ເນາະ ມີໂນ້ດບຸກຄັນດີແລ້ວເຮັດວຽກໄດ້ເນາະ. ສະນັ້ນແທັບເລັດປັດຈຸບັນນີ້ອາດຈະຈຳເປັນສຳລັບຄົນບາງກຸ່ມ ແຕ່ວ່າຍັງບໍ່ຈຳເປັນສຳລັບຄົນສ່ວນໃຫຍ່. ເຈົ້າ. ສະນັ້ນກໍຄືເຮົາເວົ້າກັນແຫຼະ ຈຸດປະສົງໃນການນຳໃຊ້ ແລ້ວກໍເລື່ອງປະເມີນລາຄາຕົນເອງ ແລະ ປະເມີນເງິນໃນກະເປົາ ດີກວ່າ. ດີກວ່າ ເພາະມັນແພງຫຼາຍເດ້. ແມ່ນ. ຄັນຊິທຽບນີ້ ໂອ້ໂຫ ຢ່າວ່າເດ້ ຊື້ຄອມກໍໄດ້. ຊື້ຄອມກໍໄດ້ເນາະ ເອົາໄປເຮັດອື່ນໆໄດ້ຫຼາຍແນວ. ເອົາຈັ່ງຊີ້ຊະ ຄັນວ່າໝູ່ມີຢາກຫຼິ້ນກໍຢືມໝູ່ ຢືມໝູ່ຫຼິ້ນເນາະ ຢາກຫຼິ້ນ Angry Bird ກໍຢືມໝູ່ມາຫຼິ້ນ. ໝູ່ຫຼິ້ນງ່າຍດີເນາະ. ນັ້ນກໍຄືເປັນການແນະນຳການຊື້ແທັບເລັດເນາະ. ນອກນັ້ນພວກເຮົາກໍຍັງມີວິດີໂອແບບລຸ້ນອື່ນໆໃຫ້ເບິ່ງໄປນຳເນາະ. ເຈົ້າ. ໃນລະຫວ່າງທີ່ພວກເຮົາເວົ້າ ແມ່ນລະ. ແຕ່ວ່າຕອນນີ້ມາອັດທ້າຍດ້ວຍຄຳສັບ ປະຈຳອາທິດ. ຄຳສັບໄອທີປະຈຳອາທິດ. ເຈົ້າ. ສຳລັບອາທິດນີ້ພວກເຮົາເວົ້າໄປເມື່ອກີ້ນີ້ Android ນະ ເຮົາໄດ້ຍິນກັນເລື້ອຍໆ ເຫັນບໍ່ ຕອນຕົ້ນກໍຍັງເວົ້າວ່າກັນຟອຍໃຊ້ Android ໄວ້. ແມ່ນຫຍັງ? ມັນແມ່ນຫຍັງເນາະ ເຮົາໄດ້ຍິນກັນເລື້ອຍໆ ເລື້ອຍໆ ຫຼາຍໆທ່ານ ເຂົາວ່າມືຖືລຸ້ນນີ້ມັນໃຊ້ Android ເດ້. ຫຼາຍທ່ານອາດຈະເລີ່ມສົງໄສແລ້ວ ອີ່ຫຍັງປະມານນີ້. Android ເນາະ ເປັນລະບົບປະຕິບັດການໜຶ່ງຂອງທາງ Google ພັດທະນາຂຶ້ນມາ. ເຈົ້າ. ເຊິ່ງຫຼັກໆແລ້ວມັນໃຊ້ເພື່ອໃນແທັບເລັດ. ອຸປະກອນພົກພາ. ແມ່ນ ອຸປະກອນພົກພາ ເນາະ. ເຊິ່ງວ່າຕອນໂຕ Android ນີ້ເພິ່ນພັດທະນາມາຈາກ Unix ເດ້ ພື້ນຖານມາຈາກລະບົບປະຕິບັດການ Unix ເນາະ ພັດທະນາມາ ເພິ່ນກໍໃຫ້ເປັນ Open Source ຫັ້ນແຫຼະ ແຕ່ວ່າເປັນ Open Source ທີ່ປິດຫຼາຍ Open ແຕ່ປິດຫຼາຍເນາະ. ເນື່ອງຈາກວ່າ Google ເປັນຄົນຄຸມການພັດທະນາເອງ ແລ້ວກໍປ່ອຍໃຫ້ບໍລິສັດຕ່າງໆ ເອົາໄປໃສ່ອຸປະກອນເນາະ. ເລີ່ມຕົ້ນກໍແມ່ນໃສ່ໂທລະສັບມືຖື. ແມ່ນແລ້ວ. ບັນດາສະມາດໂຟນທີ່ເປັນ Android ຕໍ່ມາກໍມາລົງຢູ່ໃນແທັບເລັດ ແລະຕໍ່ມາຢູ່ໃນລົດ ໃນລົດ ໃນຕົວເຄື່ອງສຽງເນາະ ເຄີຍເວົ້າ ໃນໂທລະທັດ Google TV. Google TV. ໃນ ຕໍ່ໄປຊິມີຕູ້ເຢັນ ມີແທ້ເນາະອັນນີ້. ຕໍ່ໄປ Google ແຜນການຂອງ Google ນັ້ນນະ ຄືຊິພະຍາຍາມເອົາ Android ເຂົ້າໄປຢູ່ໃນທຸກທີ່ທຸກບ່ອນ. ກໍຄືສາມາດ ຄັນຊິເປັນເຮືອນເຮົາຊີ້ ເຮົາກໍໃຊ້ມືຖືສັ່ງການໄວ້ເລີຍ. ແມ່ນລະ. ວ່າໃຫ້ມັນໄຕ້ໄຟຕອນຈັກໂມງ ຕິດດອກໄຟດອກໃດ. ແມ່ນລະ. ໃກ້ ປະມານນີ້ ໃກ້ເນາະ ໃກ້ຈະຄອງໂລກແລ້ວ. ເພາະວ່າເນື່ອງຈາກວ່າມັນເປັນລະບົບປະຕິບັດການເນາະ ຄວາມໝາຍຂອງລະບົບປະຕິບັດການ ໜ້າທີ່ຂອງມັນກໍຄືວ່າ ມັນຈະໄປຄວບຄຸມອຸປະກອນຕ່າງໆ ໃຫ້ເຮັດວຽກໄດ້. ໂອ້ ອຸປະກອນໄອທີຊະ. ແມ່ນລະ ຄືນີ້ແຫຼະ ຄັນມີໂທລະສັບ ມີແທັບເລັດ ບໍ່ມີລະບົບປະຕິບັດການ ມັນກໍເຮັດວຽກບໍ່ໄດ້. ແມ່ນ. ເອົາມາເປັນວີເນາະ. ອີ່ຫຍັງປະມານນັ້ນ. ອັນນັ້ນຄື Android ຄືລະບົບປະຕິບັດການໜຶ່ງ. ເຈົ້າ. ເນາະ ເປັນຊື່ລະບົບປະຕິບັດການໂຕໜຶ່ງ ຊື່ວ່າ Android. ແມ່ນແລ້ວ. ດັ່ງທີ່ເຮົາໄດ້ເຫັນກັນເລື້ອຍໆເນາະ ແລະກະປັດຈຸບັນນີ້ຖືວ່າຕະຫຼາດມືຖືນີ້ Android ເປັນອັນດັບໜຶ່ງ. ໂອ້ ເພາະຍອດຂາຍຫຼາຍ ຍອດຂາຍສູງ. ຮູ້ສຶກວ່າ Android ເປີດໂຕມານີ້ຈະສັ້ນກວ່າທາງ iOS ຂອງ Apple. ແມ່ນລະ. ແຕ່ວ່າຄົນນິຍົມນີ້ Android ສູງຫຼາຍ. ມາຫວ່າງ 3-4 ປີມານີ້ເນາະ 2-3 ປີມານີ້. ມັນກໍມີຂໍ້ດີຫຼາຍເດ້. ແມ່ນລະ ມັນໄປໄວ ພັດທະນາໄປໄວ. ອັນນັ້ນຄືເນື້ອຫາເນາະ ທັງໝົດຂອງລາຍການໃນອາທິດນີ້. ເຈົ້າ. ແລ້ວກໍມາຮອດຕອນທ້າຍໆເຊັ່ນເຄີຍຫັ້ນແຫຼະ ແນ່ນອນເນາະ ກໍຕ້ອງຂາດບໍ່ໄດ້ຜູ້ສະໜັບສະໜູນໃຈດີໃຈດີ. ແມ່ນແລ້ວ. ເຈົ້າ. ເລີ່ມຈາກທາງບໍລິສັດລາວໄອທີພັດທະນາ ທີ່ເປັນເຈົ້າຂອງວາລະສານ E-Corner ເນາະ ແລ້ວກໍ ລາຍການ E-Corner Weekly ທີ່ພວກເຮົານັ່ງລົມກັນຢູ່ນີ້ແຫຼະ. ຫາກວ່າບັນດາທ່ານຫາກມີຄຳຖາມ ຫຼືວ່າສົນໃຈໃນເລື່ອງຂອງການຕິດຕໍ່ໂຄສະນາກັບທາງລາຍການພວກເຮົາກໍດີ ຫຼືວ່າທາງວາລະສານພວກເຮົາກໍດີ ສາມາດຕິດຕໍ່ກັບບໍລິສັດລາວໄອທີພັດທະນາກັນໄດ້. ເຈົ້າເນາະ ມີເບີໂທໃຫ້. ແມ່ນ. ເຈົ້າ ໂທຕິດຕໍ່ໄປໂລດ ສອບຖາມຢາກລົງໂຄສະນາແບບນັ້ນແບບນີ້. ແລ້ວກໍໃຜທີ່ຕ້ອງການສະໝັກສະມາຊິກວາລະສານ E-Corner ເຈົ້າ. ສາມາດໂທມາໄດ້ເລີຍເນາະ. ໂອ້. ພວກເຂົາຈະໄປຫາທ່ານເລີຍ. ໄປຫາເລີຍເນາະ. ແມ່ນແລ້ວ. ເອົາປຶ້ມໃຫ້ພ້ອມເນາະ. ແມ່ນ. ໄປຫາລ້າໆເນາະ ໄປຫາໄດ້ເລີຍ ຫຼືວ່າຢາກເປັນຕົວແທນຈຳໜ່າຍ. ເຈົ້າ. ອີ່ຫຍັງຕ່າງໆ ໂທໄປໄດ້ ແລ້ວກໍຍັງມີຫຼັກສູດຝຶກອົບຮົມ. ແມ່ນແລ້ວ. ເນາະ ຖ້າວ່າສົນໃຈຢາກຮຽນກໍໂທໄປ. ແລ້ວກໍຍັງມີທາງບໍລິສັດ UMC ເນາະ ທີ່ວ່າຖ່າຍ ຖ່າຍທຳ ຕັດຕໍ່ ຫຼືໃຜທີ່ສົນໃຈຈະຖ່າຍທຳ MV ຫຼືວ່າຖ່າຍຮູບຕ່າງໆເນາະ ຕິດຕໍ່ໄດ້ ກັບບໍລິສັດ UMC. ແມ່ນລະ ແລ້ວກໍອີກທາງໜຶ່ງທີ່ຕ້ອງຂອບໃຈກໍຄືສະຖານີໂທລະພາບລາວສະຕາ ທີ່ເອື້ອອຳນວຍການອອກອາກາດ. ແມ່ນເນາະ ແລ້ວກະແນ່ນອນເສື້ອຜ້າພິທີກອນ. ໂອ້ ອັນນີ້ຂາຍແລ້ວເນາະ ໂຕງາມໆ ມື້ນີ້ນ້ອງທີເລັກໃສ່ເນາະ ກັບຂອງໂກ້ ຕົວນີ້ ຕັ້ງຢາກມາສະແດງຢູ່ທາງກາງເລີຍ. ແມ່ນແລ້ວເນາະ ເປັນຍີ່ຫໍ້ Beverly Hills Polo Club ແລ້ວກໍຕົວນີ້ເນາະ ເປັນຍີ່ຫໍ້ Dalmatiner ເນາະ ຈາກທາງຮ້ານ TL Shop. ເຈົ້າ ເນາະ ຢູ່ກາຍໄຟແດງທາດດຳຂຶ້ນໄປໜ້ອຍໜຶ່ງເນາະ ເພິ່ນຂາຍເສື້ອສອງຍີ່ຫໍ້ນີ້ຂອງແທ້ແຫ່ງດຽວໃນປະເທດລາວ. ເຈົ້າ.